ບາຍເລີ ພາກັນໄປໃສນີ້? ຕັກນ້ຳຢູ່ໃສ? ໄກບໍ່? ໄປຕາມທາງນີ້ຕິ ທາງນ້ຳນີ້ຕິ? ໄປທາງພຸ້ນແລ້ວກໍວ່າ ໂອ້ຍ ເບິ່ງ ຂໍເບິ່ງເດີ ກະຕຸກນະ ໃຫຍ່ບໍ່? ໂອ້ ປະມານ 10 ໂລ 10 ປາຍໂລພຸ້ນແຫຼະເນາະ ບໍ່ທຳມະດາເນາະ. ລະຫວ່າງທາງຂຶ້ນດອຍເນາະ ມື້ນີ້ບ່າວຫຼັງເນາະ ມາຖ່າຍລາຍການວິຖີຊີວິດຊາວດອຍເນາະ. ນີ້ກໍເຫັນຊາວບ້ານເພິ່ນກຳລັງໄປຕັກນ້ຳກິນເນາະ ເປັນນ້ຳຫ້ວຍ ນ້ຳທຳມະຊາດ ພຸ້ນ ຢູ່ຈອມດອຍພຸ້ນເນາະ. ແຕ່ວ່າສາວສະແດງທາງໜ້າພຸ້ນນະ ໂອ້ ພຸ້ນນະ ພຸ້ນນະ ງາມເລີຍ ໄປພຸ້ນແລ້ວເນາະ. ນີ້ກໍເປັນວິຖີຊີວິດຊາວບ້ານເນາະ ໃກ້ຈະຮອດຕອນແລງ ເພິ່ນກໍພາກັນຍ່າງໄປຕັກນ້ຳມາໄວ້ໃຊ້ໄວ້ກິນເນາະ. ໂອ້ ດຽວບ່າວຫຼັງຈະນຳໄປເບິ່ງວ່າເຂົາເຈົ້າຈະໄປຕັກນ້ຳຢູ່ໃສ ເປັນຈັ່ງໃດເນາະ ໄປຕັກນ້ຳກິນນີ້ນະ. ຕອນນີ້ບ່າວຫຼັງກໍຍ່າງມາຮອດບ່ອນທີ່ຊາວບ້ານຕັກນ້ຳໄປໄວ້ໃຊ້ໄວ້ກິນເນາະ ເຊິ່ງວ່າໝູ່ບ້ານຂອງຊາວບ້ານຢູ່ນີ້ຢູ່ໄກເນາະ ຢູ່ໄກຈາກບ່ອນທີ່ຕັກນ້ຳນີ້ ໂອ້ ຫຼາຍ ເຄິ່ງກິໂລ ໜ້າຈະປະມານເຄິ່ງກິໂລເນາະ ທີ່ຊາວບ້ານຍ່າງມາຕັກນ້ຳຢູ່ນີ້ ແຕ່ວ່າໄກເດ້ ເພາະວ່າຈະຕ້ອງໄດ້ຍ່າງເຂົ້າມາໃນກາງປ່າພີ້ນະ. ເຊິ່ງວ່ານ້ຳຫ້ວຍນີ້ກໍຢູ່ທາງຕີນພູພີ້ເນາະ ເພິ່ນກໍມາຫຼາຍຄົນ ເອົາກະຕຸກໃສ່ຖົງ ແລ້ວກໍເປ້ມາຕັກນ້ຳເນາະ ມາທຸກເຊົ້າທຸກແລງເລີຍ. ນີ້ແມ່ນຜູ້ສາວເຕີ ເອົາຜົວແລ້ວບໍ່? ເອົາຜົວແລ້ວ. ເອົ້າ ມີລູກແລ້ວເຕີ? ລູກສອງຄົນແລ້ວ. ແມ່ນແທ້ບໍ່? ບໍ່ມີ ບໍ່ມີ ແຕ່ວ່າຫຼິ້ນເຕີ ອັນນີ້ແມ່ນຜູ້ສາວເນາະ ເຊົ້າມື້ ຂ້ອຍ ຍັງເຂົ້າໂຮງຮຽນເຕີ? ເຂົ້າໂຮງຮຽນມື້ ເຂົ້າມື້ເຊົ້າເຂົ້າໂຮງຮຽນ. ຈັກປີແລ້ວນ້ອງສາວນະ? 17 ປີ. ເຂົ້າຢູ່ໃສໂຮງຮຽນນະ? ຜາຄຳ. ແຕ່ກີ້ກໍເຄີຍໄປເທື່ອໜຶ່ງ. ເຄີຍເຫັນອ້າຍບໍ່? ບໍ່ເຄີຍ. ນ້ອງສາວຊື່ຫຍັງ? ຮະ? ເດີບ ເດີບ. ຊື່ເດີບ. ນີ້ກໍເປັນວິຖີຊີວິດຊາວບ້ານເພິ່ນເນາະ. ປາດໂທ້ ມາຕະຫຼອດບໍ່ ມາຕັກນ້ຳນີ້ນະ? ມາທຸກມື້ບໍ່? ທຸກມື້ ທຸກມື້. ຕອນເຊົ້າກັບຕອນແລງມາຕິ? ຕອນເຊົ້າຢູ່ ຕອນແລງຢູ່. ມາທຸກເຊົ້າທຸກແລງເນາະ. ບໍ່ມານີ້ບໍ່ມີນ້ຳກິນເດ້ເນາະ. ຢູ່ດອຍນີ້ບໍ່ມີຕິບ່ອນຂາຍນ້ຳດື່ມນະ? ບໍ່ມີເນາະ. ເພິ່ນວ່າຢູ່ດອຍນີ້ບໍ່ມີເນາະ ບ່ອນຂາຍນ້ຳດື່ມ ໂຮງງານນ້ຳດື່ມບໍ່ທັນມີເນາະ. ເພິ່ນກໍເລີຍວ່າພາກັນມາຕັກນ້ຳ ແຕ່ວ່ານ້ຳຫ້ວຍຢູ່ດອຍກັບນ້ຳຫ້ວຍຢູ່ໃນເມືອງນີ້ບໍ່ຄືກັນເດ້. ເພາະວ່ານ້ຳຫ້ວຍຢູ່ດອຍນີ້ຈະເປັນນ້ຳຫ້ວຍພຸ້ນແຫຼະ ໄຫຼມາແຕ່ຈອມພູພຸ້ນເນາະ ນ້ຳຫ້ວຍທຳມະຊາດເນາະ ບໍ່ມີສານເຄມົກເຄມີອີ່ຫຍັງນະ ບໍ່ມີການຖິ້ມຂີ້ເຫຍື້ອຊະຊາຍເນາະ. ເອົາ ມື້ນີ້ບ່າວຫຼັງຈະພາມາເບິ່ງເນາະ ວິຖີຊີວິດຊາວບ້ານຢູ່ເຂດດົງເຂດດອຍວ່າເພິ່ນເອົານ້ຳຢູ່ໃສມາກິນເນາະ. ຈາກທີ່ມີ FC ຫຼາຍໆຄົນທີ່ວ່າສົງໄສວ່າ ຄົນທີ່ດຳລົງຊີວິດຢູ່ເຂດດອຍເຂດນອກເມືອງນີ້ ເພິ່ນເອົານ້ຳຢູ່ໃສມາກິນເນາະ ໃນເມື່ອບໍ່ມີໂຮງງານຜະລິດນ້ຳດື່ມຂາຍນະ. ມື້ນີ້ບ່າວຫຼັງກະຂຶ້ນດອຍມາເກັບພາບບັນຍາກາດເນາະ ວ່າຊາວບ້ານເອົານ້ຳຢູ່ໃສກິນຫັ້ນນະ. ນີ້ແຫຼະ ນ້ຳຂ້ອຍເອົາມາແລ້ວ. ໂອ້ ໄຫຼໝົດທາງເທິງພຸ້ນເນາະ. ອໍ ເປັນທາງລິນສອງອັນ ໄຫຼມາແຕ່ພຸ້ນ ຢູ່ຮູພຸ້ນນະ. ນີ້ເນາະ ໂອ້ ສ້າງແຕ່ງເນາະ. ນີ້ເປັນທາງລິນ. ໂອ້ ຍົກກິນເລີຍເນາະ ແຊບບໍ່? ແຊບ. ໂອ້ ເປັນຈັ່ງໃດ ຄັກບໍ່? ຄັກ. ໂອ້ ແຊບເນາະ ເຢັນເລີຍເນາະ. ເຢັນ ເຢັນ. ໂອ້ ເຢັນເນາະ ເຢັນສະບາຍ. ເຢັນບໍ່ລະ ນີ້ ເອົາໄປເລີຍກິນ ຢ້ານເຈັບທ້ອງ. ບໍ່ເຈັບ ບໍ່ເຈັບ. ຂ້ອຍກິນເທື່ອໜຶ່ງ ເຮົາສຸຂະພາບເຮົາບໍ່ເລື່ອງເດ້. ສຸຂະພາບອ່ອນເພຍເດ້. ກິນນ້ຳເຢັນ. ຄັນວ່າກິນຕະຫຼອດນີ້ໄດ້. ໂອ້ ບ່າວຫຼັງລອງຊີມໜ້ອຍໜຶ່ງເບິ່ງມື້ກີ້ ແຕ່ວ່າຢ້ານເຈັບທ້ອງເນາະ ກໍເລີຍວ່າບໍ່ກິນ. ຄັນຜູ້ບ່າວໄທສົນໃຈຢາກຈີບເຮັດຈັ່ງໃດ? ສົມມຸດ FC ຢາກຈີບເນາະ ເຮັດຈັ່ງໃດ? ໃຫ້ຈີບບໍ່? ກະມັກບໍ່ຄົນໄທນະ? ເຂົາບໍ່ມັກເທົ່າໃດ. ນ້ອງສາວເພິ່ນວ່າຢ້ານອັນຜູ້ບ່າວໄທບໍ່ມັກເນາະ. ປ້າ ຜູ້ງາມຂະໜາດ ນ້ອງສາວເພິ່ນຍັງໂສດ. ມື້ກີ້ນ້ອງສາວຫຍອກວ່າຕົວເອງວ່າມີຜົວແລ້ວ ຕົວະເນາະ ທີ່ຈິງຍັງໂສດຢູ່ ຍັງເປັນນັກຮຽນເນາະ. ເປັນນັກຮຽນເນາະເດ້. ຮະ ເຕັມແລ້ວເນາະບັດນີ້ເນາະ. ເຕັມ. ໄປ ບັດນີ້ນະ ພຸ້ນ ພຸ້ນກະເຕະແລ້ວບັດນີ້ນະ. ຍ່າງໄປທຸກເຊົ້າທຸກແລງ. ປ້າ ຄືຜູ້ງາມແທ້ງາມເນາະ ແກ້ມແດງເລີຍເນາະ ຫຸ່ນກະດີ ຮູບໜ້າກະງາມ ແກ້ມແດງຕື່ມ ທີ່ສຳຄັນຍັງໂສດ ແລ້ວກະເປັນຄົນດຸໝັ່ນຕື່ມອີກເນາະ. ເບິ່ງແຕ່ລະມື້ເພິ່ນກະມາຕັກນ້ຳແບບນີ້ເນາະ ຍ່າງຂ້າມແມ່ນ້ຳແບບນີ້ໄປ. ບ່າວຫຼັງກະຖືກະພາແລ້ວກະລຸຍນ້ຳໄດ້ແລ້ວບັດນີ້ນະ ສູ້ຊີວິດຄືກັນເນາະ. ເອົາ ຕອນນີ້ບ່າວຫຼັງໄປຊອກອັນເຮືອນຜູ້ສາວ ເມື່ອກີ້ຍ່າງເລາະບ້ານເນາະ ບ່າວຫຼັງຂີ່ລົດຈັກໄປກ່ອນ ແລ້ວກະຫຼຽວຫຼັງລະບໍ່ເຫັນລະ. ເຮືອນນ້ອງສາວເພິ່ນຢູ່ແຈສຸດຂອງໝູ່ບ້ານເລີຍ. ບ່າວຫຼັງຍ່າງເລາະຊອກເບິ່ງ ຈົນວ່າເມື່ອຍເນາະ ຍ່າງອ້ອມໝູ່ບ້ານກວ່າຈະມາເຫັນ ນ້ອງສາວເພິ່ນມາລັກລີ້ກິນອັນໝາກມ່ວງຢູ່ ມາລັກລີ້ກິນໝາກມ່ວງຢູ່ຕູບນີ້. ຍັງດີທີ່ວ່າອ້າຍນ້ອງສາວເພິ່ນເຫັນ ແລ້ວກະອ້າຍນ້ອງສາວເພິ່ນບອກວ່າ ນ້ອງສາວມາລັກລີ້ຢູ່ນີ້ ນ້ອງສາວເພິ່ນຂີ້ອາຍ ລັອກປະຕູໄດ້ເມື່ອກີ້ນະ. ໂອເຄນະ ຕອນນີ້ກະມາຮອດໝູ່ບ້ານແລ້ວເນາະ. ເມື່ອກີ້ກະໄປນັ່ງນຳນ້ອງສາວເພິ່ນໜ້ອຍໜຶ່ງ. ດຽວມື້ນີ້ບ່າວຫຼັງຈະພາຍ່າງທ່ຽວຊົມຢູ່ແຖວໝູ່ບ້ານ ເຂົາເຈົ້າວ່າເປັນຈັ່ງໃດເນາະ. ເຊິ່ງວ່າໝູ່ບ້ານນີ້ກະຢູ່ຈອມພູພີ້ນະ. ດຽວຈະໃຫ້ເບິ່ງບັນຍາກາດລອບໆເນາະ. ບັນຍາກາດນີ້ມິດຈີ່ຫຼີ ງຽບເລີຍເນາະ. ອັນນີ້ກະບໍລິເວນກາງບ້ານເນາະ ປະມານນີ້ ບັນຍາກາດລອບໆ. ດຽວຈະຖ່າຍໃຫ້ເບິ່ງເນາະ. ມີສັນຍານມືຖືເນາະ ເປັນເຄືອຂ່າຍຢູນິເທວ ມີສັນຍານຢູ່ ຢູ່ຈອມພູພີ້ເລີຍ ໝູ່ບ້ານນີ້ເນາະ. ຕອນນີ້ບ່າວຫຼັງກະພາມາເບິ່ງອີກຈຸດໜຶ່ງເນາະ ເປັນບ່ອນທີ່ຊາວບ້ານໄວ້ຕັກນ້ຳໄປໄວ້ດື່ມກິນເນາະ. ກິນໃຫ້ເບິ່ງເນາະ ແມ່ນແທ້ບໍ່ເນາະ? ແມ່ນແທ້. ໂອ້ ກິນແທ້ໆເດ້ນີ້ ບໍ່ແມ່ນກິນຫຼິ້ນໆເດ້. ແຊບບໍ່? ແຊບ. ເປັນຈັ່ງໃດນ້ຳທຳມະຊາດນີ້? ແຊບເລີຍ. ຢາກກິນນ້ຳດື່ມຢູ່ໂຮງງານບໍ່? ຢາກ. ຢາກກິນບໍ່? ຢາກກິນ. ເຄີຍໄດ້ກິນນ້ຳດື່ມຢູ່ໂຮງງານບໍ່? ບໍ່. ບໍ່ເຄີຍຈັກເທື່ອບໍ່? ບໍ່. ເຄີຍເຂົ້າໃນເມືອງບໍ່? ເຄີຍ. ບໍ່ເຄີຍອະ? ເອີ ເຄີຍເນາະ. ເຄີຍເຂົ້າຈັກເທື່ອແລ້ວໃນເມືອງນີ້? ສອງເທື່ອ. ໄປຫຍັງສອງເທື່ອນີ້? ໄປເບິ່ງບຸນຊ່ວງເຮືອ. ອໍ ໄປຫຼິ້ນບຸນຊ່ວງເຮືອ ໄປນຳພໍ່ແມ່ຕິ? ແມ່ນ. ໄປສອງເທື່ອເນາະ. ເປັນຈັ່ງໃດ ໄປໃນເມືອງນີ້ຄັກບໍ່? ຄັກ. ໂອ້ ຜູ້ສາວງາມຫຼາຍບໍ່? ຫຼາຍ. ຫຼາຍເນາະ. ຢາກໄປຕື່ມບໍ່? ຢາກ. ຢາກໄປ. ຈັກປີແລ້ວຕອນນີ້? 15 ປີ. 15 ປີ. ໂອ້ ເປັນບ່າວແລ້ວເນາະ. ເຂົ້າ ມ.ຫຍັງແລ້ວ? ເຂົ້າ ມ.4. ເຂົ້າ ມ.4 ແລ້ວເນາະ. ອັນນີ້ບ່າວນ້ອຍ 15 ປີ ເຂົ້າ ມ.4 ເນາະ. ຊື່ຫຍັງ? ຊື່ອອນຊີ. ອອນຊີ. ໂສດບໍ່? ໂສດ. ໂອ້ ໂສດບໍ່? ໂສດ. ໂສດ 100% ເລີຍ. ໂສດ 100% ທັງໂສດທັງໂສດພ້ອມ. ໂອ້ ຍັງບໍລິສຸດຢູ່. ນະ ມື້ນີ້ກະຫຍອກນ້ອງຊາຍເພິ່ນນະ. ແລ້ວກະພາມາເບິ່ງບ່ອນນ້ຳກິນ. ດຽວຈະພາໄປເບິ່ງໃກ້ໆເນາະ. ບ່າວຫຼັງຄິດວ່າຈະກິນບ່ອນນີ້ ບໍ່ແມ່ນເນາະ. ບໍ່. ອັນນີ້ເປັນນ້ຳຫ້ວຍທີ່ໄຫຼມາຊື່ໆເນາະ ຈະບໍ່ກິນ. ສ່ວນນ້ຳຈະກິນນີ້ຕ້ອງເປັນນ້ຳບໍ່ແບບນີ້ ນ້ຳອອກບໍ່ແບບນີ້ເນາະ. ດຽວຈະໄປເບິ່ງໃກ້ໆເນາະ. ແຕ່ວ່າຄືມີໜ້ອຍເນາະ ຢູ່ນີ້ເນາະ. ມັນຈະເປັນນ້ຳບໍ່ແບບນີ້ນະ ທີ່ຊາວບ້ານເພິ່ນກິນນະ. ໂອ້ ຄິດວ່າເປັນການມານຳໄອ້ບ່າວນ້ອຍເພິ່ນເນາະ. ບ່າວຫຼັງກະພາມາເບິ່ງບ່ອນທີ່ຊາວບ້ານເພິ່ນມັກໄປຕັກນ້ຳກິນຫັ້ນນະ. ເພາະວ່າຢູ່ໂຮງງານ ຢູ່ເຂດດອຍຈະບໍ່ມີໂຮງງານນ້ຳດື່ມເນາະ. ຊາວບ້ານກໍເລີຍວ່າພາກັນມາຕັກເອົານ້ຳ. ແຕ່ວ່ານ້ຳທີ່ເພິ່ນກິນ ເປັນນ້ຳທີ່ສາມາດກິນໄດ້ ດື່ມໄດ້ ກະເປັນນ້ຳທີ່ໄຫຼມາຈາກເທິງພູພຸ້ນເນາະ. ສ່ວນນ້ຳກອກທີ່ຢູ່ກາງບ້ານນີ້ຈະບໍ່ກິນ ຈະເອົາໄວ້ໃຊ້ ໄວ້ອາບ ຫຼືວ່າໄວ້ໜຶ້ງເຂົ້າ ລ້າງຖ້ວຍ ລ້າງບ່ວງເນາະ. ນ້ຳທີ່ເຮົາສາມາດກິນໄດ້ ດື່ມໄດ້ ກະເປັນນ້ຳທີ່ໄຫຼມາຈາກຢູ່ຈອມດອຍພຸ້ນເນາະ. ໂອ້ ນີ້ ອັນນີ້ຈະແມ່ນບັ້ງນ້ຳເນາະ. ສະໄໝນີ້ຍັງເຫັນຢູ່ ຢູ່ເຂດດອຍນະ ແຕ່ວ່າເຂດໃນເມືອງນີ້ບໍ່ເຫັນແລ້ວ. ເຊິ່ງວ່າບັ້ງນ້ຳນີ້ກະແມ່ນໃຜທີ່ເຄີຍເບິ່ງໜັງເລື່ອງໄທນະ ເຂົາເຈົ້າ ໜັງໄທບູຮານ ເຂົາເຈົ້າສະແດງເລື່ອງຫັ້ນນະ ພະເອກກັບນາງເອກ ເວລາໄປປ່ານະ ເຂົາເຈົ້າກໍຈະບັ້ງແບບນີ້ນະ ໄປຕັກນ້ຳຢູ່ປ່າມາກິນ ກໍປະມານນີ້ເນາະ. ນີ້ເປ້ໄປແບບນີ້ ເປັນບັ້ງນ້ຳເນາະ. ອັນນີ້ກໍເປັນບັ້ງນ້ຳແບບດັ້ງເດີມຂອງພີ່ນ້ອງຊົນເຜົ່າກຶມມຸ ຢູ່ເຂດດົງເຂດດອຍ ຢູ່ເຂດນອກເມືອງເນາະ ເພິ່ນກໍຍັງໃຊ້ບັ້ງນ້ຳແບບນີ້ ເພື່ອໄປຕັກນ້ຳມາໄວ້ດື່ມກິນ. ໂອ້ ຄັກເນາະ ບໍ່ເຫັນດົນແລ້ວເດ້ ບັ້ງແບບນີ້ນະ. ບັດນີ້ມາກາງບ້ານແລ້ວບັດນີ້ ເຂົ້າມາໃນກາງບ້ານ ມາເບິ່ງຊາວບ້ານ. ອັນນີ້ເຮັດຫຍັງອັນນີ້ນະ? ພາສາກຶມມຸເອີ້ນວ່າຈັ່ງໃດ? ອອກສຽງຍາກເນາະ. ພາສາລາວແມ່ນອັນຖັກແສ່ວແຕ່ງຖົງ. ແຕ່ງຖົງ ແຕ່ງຖົງໄວ້ໃສ່ເຄື່ອງໃສ່ຂອງ ເປ້ໄປໄຮ່ໄປສວນເນາະ. ໂອ້ ບໍ່ຫຼັງມາ ມາເຫັນເຮືອນຫຼັງໜຶ່ງເນາະ ຢູ່ທ້າຍໝູ່ບ້ານນະ. ເບິ່ງອັນຫຼັງຄາເຮືອນນີ້ ບໍ່ແມ່ນຢາຄາ ແລ້ວກະບໍ່ແມ່ນແຜ່ນສັງກະສີ ບໍ່ແມ່ນກະເບື້ອງເນາະ ແຕ່ວ່າເປັນແຜ່ນຝາໄມ້ເຮ້ຍແບບນີ້. ຢູ່ບ່ອນນີ້ກະໂປດລະ ບໍ່ຮູ້ວ່າຍາມຝົນນີ້ນ້ຳຈະຮົ່ວຫຼືບໍ່ເນາະ ນ້ຳຈະເຂົ້າເຮືອນຫຼືບໍ່. ຍັງເປັນແບບຝາເຮືອນ ເປັນຝາເຮືອນທີ່ວ່າມຸງແດດມຸງຝົນແບບດັ້ງເດີມຢູ່. ຝາອ້ອມເຮືອນກໍເປັນຝາໄມ້ເຮ້ຍ ແລ້ວກໍອັນມຸງແດດມຸງຝົນກໍເປັນຝາໄມ້ເຮ້ຍຄືກັນເນາະ. ແຕ່ວ່າຂໍ້ດີກໍຄືເຮັດໃຫ້ແບບອາກາດຢູ່ໃນເຮືອນຈະເຢັນ ບໍ່ຮ້ອນຄືສັງກະສີເນາະ. ແຕ່ວ່າຂໍ້ເສຍກໍຄືຈະບໍ່ກຸ້ມດົນ. ເອົາ ຍ່າງມາທ້າຍໝູ່ບ້ານກໍມາເຫັນນີ້ເນາະ ເລົ້າໄຫ. ໄຫນີ້ຂາຍເທົ່າໃດ? ຕົວນີ້ນະ 50 ພັນກໍໄດ້ 50 ພັນ. ໂອ້ ອ້າຍເພິ່ນແຕ່ງຂາຍເນາະ ໄຫໜຶ່ງນີ້ 50 ພັນກີບ. ແຕ່ວ່າ 50 ພັນກີບນີ້ໄດ້ກິນແຕ່ເຫຼົ້າ ແຕ່ວ່າໄຫນີ້ເອົາສົ່ງຄືນເນາະ. ໂອ້ ຊົນເຜົ່າກຶມມຸເຮົານີ້ກໍເຮັດປະເພດເລົ້າໄຫນີ້ຫຼາຍເນາະ. ແຕ່ລະໝູ່ບ້ານ ແຕ່ລະຫຼັງຄາເຮືອນນີ້ ແຕ່ລະຄອບຄົວນີ້ ເຂົາເຈົ້າຈະເຮັດເລົ້າໄຫແບບນີ້. ອ້າຍເພິ່ນວ່າເຮັດເອົາໄວ້ຂາຍ ຄັນມີຄົນຊື້ກໍຂາຍເນາະ ຫຼືວ່າມີແບບຮອດລະດູໄປປູກເຂົ້າ ຫຼືວ່າໄປເກັບກ່ຽວເຂົ້ານະ ເພິ່ນກໍຈະເອົາເລົ້າໄຫແບບນີ້ໄປ. ຫຼັງຈາກທີ່ເຮົາກ່ຽວເຂົ້າແລ້ວ ແລ້ວກະກິນເລົ້າໄຫເນາະ ກໍປະມານນີ້. ບໍ່ຮູ້ວ່າຄົນໄທທາງຝັ່ງໄທນີ້ມີເລົ້າໄຫແບບນີ້ກິນຫຼືບໍ່ເນາະ. ຖ້າວ່າພີ່ນ້ອງທາງຝັ່ງໄທຢາກຈະກິນເລົ້າໄຫ ກໍແນະນຳໃຫ້ມາທາງດອຍເນາະ ມາກິນນຳຊົນເຜົ່າກຶມມຸເຮົາມີຫຼາຍເນາະ. ໂອ້ ກຳລັງ ມຸມອົມ ອາບນ້ຳມາ. ເພິ່ນມາອາບນ້ຳຢູ່ນີ້ເນາະ. ບ່ອນນີ້ກໍແມ່ນບ່ອນທີ່ຊາວບ້ານເນາະ ໄວ້ມາອາບນ້ຳຢູ່ທາງດ້ານລຸ່ມຂອງໝູ່ບ້ານເນາະ. ແລ້ວກໍຈະມີສວນຜັກເນາະ ຢູ່ທາງດ້ານເທິງພຸ້ນ. ຊາວບ້ານກໍຈະຕັກນ້ຳນີ້ໄປຫົດສວນຜັກເນາະ. ພາມາເບິ່ງຕູບນ້ອຍ ແຕ່ວ່າເຂົາເຈົ້າເອົາໃບມີຫຍັງເນາະ ມຸງອັນເປັນຫຼັງຄານີ້ ບໍ່ແມ່ນອັນນັ້ນເນາະ ນຶກວ່າແມ່ນຢາຄາ ບໍ່ແມ່ນ ເປັນໃບໄມ້ນະ. ເຂົາເຈົ້າເອົາໃບໄມ້ມາເຮັດມຸງ. ໂອ້ ເອົາມືຈິລົງນີ້ໂປດເລີຍແຫຼະ ແຕ່ວ່າເຂົາເຈົ້າແຕ່ງເອົາໄມ້ໜີບດີໆເນາະ ຕອກມັດດີໆ ມັນແໜ້ນ ບໍ່ຫຼຸດງ່າຍເນາະ. ໂອ້ ເຮືອນຫຼັງນີ້ຖືວ່າສະບາຍເນາະ ຢູ່ໃກ້ກັບນ້ຳກອກແບບນີ້ ບໍ່ໄດ້ໄປຕັກ ບໍ່ໄດ້ໄປຫານ້ຳຢູ່ໄກ ສະບາຍ. ມາເຖົ້າ ອັນນີ້ຍັງເລີະບໍ່ນີ້ນະ? ຍັງດີບໍ່? ບໍ່ດີແລ້ວ. ໂອ້ ຖ້າມັນດີນີ້ເຂົາເຈົ້າເອົາໄປຕັກນ້ຳໄປດື່ມກິນເນາະ ແຕ່ວ່າດຽວນີ້ບໍ່ດີແລ້ວ ມັນແຕກແລ້ວເນາະ. ໃຊ້ງານບໍ່ໄດ້ແລ້ວ. ສະບາຍ ເຮືອນຜູ້ໃດທີ່ວ່າຢູ່ໃກ້ກັບນ້ຳກອກແບບນີ້ນະ ບໍ່ໄດ້ໄປຕັກໄປຫາບຢູ່ໄກເນາະ. ເບິ່ງບັນຍາກາດລອບໆ ຢູ່ກາງປ່າກາງດອຍແບບນີ້ນະ ຢູ່ຈອມພູເລີຍເນາະ ໝູ່ບ້ານນີ້. ຢໍເມີລອດ ໂລ ໂລ ແປວ່າຫຍັງ? ເລາະປ່າ. ຂໍເບິ່ງໄດ້ບໍ່? ໄດ້ຫຍັງມາກິນເດີ? ບໍ່ໄດ້. ໄດ້ຫຼາຍບໍ່ຂອງກິນນະ? ໄປຊ່ອນເອົາປາຕິ? ໄດ້ຫຼາຍບໍ່ ໄດ້ປາ? ຂໍເບິ່ງໜ້ອຍໜຶ່ງໄດ້ບໍ່? ເຂົາເຈົ້າໄປຊອກປາເນາະ ເກັບຜັກ ເກັບຜັກຫັກໜໍ່ ຊອກປາເນາະ. ໄກບໍ່ໄປນະ? ໄກ. ໂອ້. ເຫັນອັນຊາວບ້ານເນາະ ໄປຊອກຂອງກິນຢູ່ປ່າມາ ຢູ່ໄກເດ້ເພິ່ນວ່ານະ. ອັນນີ້ກະແມ່ນອີກໝູ່ບ້ານໜຶ່ງເນາະ ເຊິ່ງວ່າໝູ່ບ້ານທີ່ບ່າວຫຼັງໄປເບິ່ງບ່ອນຕັກນ້ຳກະຢູ່ທາງພຸ້ນເນາະ. ຂີ່ລົດລົງມາໜ້ອຍໜຶ່ງກະມາເຫັນອີກໝູ່ບ້ານໜຶ່ງຢູ່ນີ້. ຢູ່ແຖວນີ້ກະລັກສະນະການຕົກແຕ່ງເຮືອນກະແບບດັ້ງເດີມເນາະ. ໂອ້ ເຂົ້າມາໃນເຮືອນນີ້ ຄ້າຍຄືກັບໄດ້ເຂົ້າມາເມືອງລັບແລເລີຍກໍວ່າແມ່ນ. ເບິ່ງ ຢູ່ກາງປ່າ ກາງພູ ກາງດອຍ ພູເຂົານີ້ອ້ອມໝູ່ບ້ານເລີຍເນາະ. ລາຍລ້ອມດ້ວຍພູເຂົາ. ໂອ້ ຊາວບ້ານເຮັດຕອກເນາະ ສານຕອກ ສານ ຕຽມຈະໄປແຕ່ງແອບເຂົ້າຫວດເຂົ້າ. ຂໍເບິ່ງນຳແດ່ພໍ່ເຖົ້າ ຕຽມຈະເຮັດຫວດເຂົ້າຕິ ເຮັດຫຍັງນີ້? ເຮັດຫວດ ເຮັດຫວດ ເຮັດຫວດເຂົ້າອະ. ເບິ່ງຄືງ່າຍແທ້ ແຕ່ວ່າເຮັດບໍ່ເປັນນີ້ຍາກເດ້ເນາະ. ງ່າຍ. ຈະໃຫ້ເບິ່ງວິທີການໜຶ້ງເຂົ້າເນາະ. ຢູ່ໃນເມືອງເຂົາເຈົ້າແບບກິນເຂົ້າເຈົ້ານະ. ລືມກັນແລ້ວບໍ່? ໄປໄຮ່ ໄປໃສມາ? ໄປໄຮ່ ໄປໄຮ່ມາ. ເຈົ້າຍັງຈື່ເຮົາບໍ່? ຈື່. ຈື່. ເຮົາຊື່ຫຍັງ? ບໍ່ຈື່ຊື່ຕິ? ຈື່ແຕ່ໜ້າ ບໍ່ຈື່ຊື່ເນາະ. ບໍ່. ໂອ້ ໄປໄກບໍ່ໄຮ່ເຈົ້ານະ? ໄກ ໂອ້. ປ້າ ເຈົ້າຍ່າງໄປໄຮ່ຈັກຊົ່ວໂມງ? 2 ຊົ່ວໂມງ 3 ຊົ່ວໂມງ. 2-3 ຊົ່ວໂມງ. ປ້າ ແຂງແຮງ. ເບິ່ງ ຂໍເບິ່ງແດ່ ເຈົ້າໄດ້ຫຍັງມາກິນມື້ນີ້ນະ? ແປນເອັດ ເຜື່ອນຊິງເພີະ ແມ່ນຫຍັງແດ່? ແປນເອັດ ນີ້ມັນນ້ຳດື່ມເດ້. ນ້ຳດື່ມ. ອັນນີ້ເດ້ ແມ່ນຫຍັງນີ້? ຜັກ. ອັນນີ້ເອົາໄປຫຍັງນີ້? ຈະເອົາໄປຫຍັງນີ້? ເອົາໄປແຕ່ງເມືອ ເຂົ້າ ແຕ່ງເມືອລົງກີ ຢ່າເລາະມາ ໃສ່ເຂົ້າ. ໃສ່ເຂົ້າແບບຄືກັບໃບຕອງຫັ້ນເນາະ. ໃສ່ເຂົ້າ. ໄດ້ຜັກຫຼາຍບໍ່? ໂອ້ ຜັກກູດເນາະ. ໂອ້ ຜັກກູດ ຜັກກູດ. ຄືໄປທຸກມື້ບໍ່ ໄປໄຮ່ໄປສວນນີ້? ທຸກມື້ ໂອ້. ໂອ້ ເກັ່ງດຸໝັ່ນເນາະ. ມີໄຮ່ເຂົ້າຫຼາຍບໍ່ ໄຮ່ເຂົ້າເຈົ້ານີ້? ໜ້ອຍ ໜ້ອຍດຽວ. ໜ້ອຍ. ຄືບໍ່ເຮັດຫຼາຍ? ເຮັດ 2 ກະໂລງ 3 ກະໂລງ. ເຮັດຫຼາຍໆນີ້. ໂອ້ ເຈົ້າຄືບໍ່ເຮັດຫຼາຍ? ເຮັດຫຼາຍກໍໄດ້ກິນຫຼາຍ. ໂອ້ ເຮັດໜ້ອຍກິນໜ້ອຍ. ກິນໜ້ອຍເອົາເນາະ. ເມື່ອຍເດ້. ເມື່ອຍ ເມື່ອຍເນາະ. ກັບເຮືອນແລ້ວເດ້? ເມືອລະ. ມື້ໜ້າມາຢ້ຽມຢາມໃໝ່. ໂອເຄເນາະ ຄລິບນີ້ບ່າວຫຼັງກະພາພໍ່ແມ່ພີ່ນ້ອງຂຶ້ນດອຍ ມາເບິ່ງວິຖີຊີວິດຊາວບ້ານຢູ່ດອຍ ແລ້ວກະມາເບິ່ງວ່າຄົນທີ່ດຳລົງຊີວິດຢູ່ດອຍນີ້ ເພິ່ນຈະເອົານ້ຳຢູ່ໃສມາດື່ມກິນເນາະ. ເພາະວ່າມີ FC ຫຼາຍຄົນທີ່ວ່າສົນໃຈຢາກຈະຮູ້ວ່າຄົນທີ່ດຳລົງຊີວິດຢູ່ດອຍນີ້ ການດື່ມນ້ຳ ການໃຊ້ຊີວິດນີ້ເຮັດຈັ່ງໃດ ໂດຍສະເພາະແມ່ນນ້ຳກິນນ້ຳດື່ມນີ້ເນາະ ເພິ່ນເອົານ້ຳດື່ມແຕ່ໃສມາດື່ມມາກິນຫັ້ນນະ. ບ່າວຫຼັງກໍເລີຍຂຶ້ນມາເກັບພາບບັນຍາກາດໃຫ້ເບິ່ງເນາະ ວ່າກ່ອນທີ່ຊາວບ້ານຈະໄດ້ນ້ຳໜຶ່ງຈອກ 1 ລິດ ແບບນີ້ມາໄວ້ກິນນີ້ກໍບໍ່ແມ່ນເລື່ອງງ່າຍເນາະ. ຕ້ອງໄດ້ຍ່າງເອົາຖົງນະ ເປ້ກະຕຸກນ້ຳດື່ມ ຍ່າງໄປຕັກເອົານ້ຳກິນຢູ່ຕີນພູພຸ້ນເນາະ ຍ່າງເຂົ້າປ່າເຂົ້າພູເພື່ອທີ່ຈະໄປຕັກນ້ຳກິນ. ບາງບ້ານນີ້ຕ້ອງໄດ້ປີນພູຂຶ້ນໄປກໍມີ ບາງບ້ານກໍໄດ້ລົງໄປຕາມລັດເລາະ ຕາມຫ້ວຍຕາມຮ່ອງເນາະ ເພື່ອຈະໄປຕັກນ້ຳມາໄວ້ໃຊ້ໄວ້ກິນ. ລຳບາກຫຼາຍເນາະ. ມາຮອດນີ້ບ່າວຫຼັງກໍຂໍຂອບໃຈພໍ່ແມ່ພີ່ນ້ອງທີ່ວ່າເຂົ້າມາເບິ່ງມາຊົມຄລິບຂອງບ່າວຫຼັງຕັ້ງແຕ່ຕົ້ນຄລິບຈົນຈົບຄລິບດຽວນີ້ ຂອບໃຈຫຼາຍໆເນາະ. ສ່ວນຄລິບນີ້ບ່າວຫຼັງກໍຂໍອະນຸຍາດຈົບຄລິບພຽງເທົ່ານີ້ກ່ອນເດີ ໄວ້ເຈີກັນໃໝ່ຄລິບຕໍ່ໄປເນາະ.